ເອົາຜົວ. ເອົາກ່ອນໂອ. ສະບາຍດີທຸກຄົນ ແຈັກກີ້ເອງເດີ. ມື້ນີ້ເນາະ ເຮົາຈະມາເວົ້າເຖິງເລື່ອງຄວາມຕາຍ. ຖ້າເວົ້າເຖິງເລື່ອງຄວາມຕາຍແລ້ວ ແນ່ນອນເນາະ ມັນເປັນສິ່ງທີ່ເຮົາຫຼີກລ່ຽງບໍ່ໄດ້ເນາະ. ສະນັ້ນແລ້ວ ຖ້າສົມມຸດວ່າແຈັກກີ້ຮູ້ວ່າຕົວເອງຈະຕາຍພາຍໃນ7 ວັນ, ສິ່ງທຳອິດທີ່ແຈັກກີ້ຈະເຮັດກະໜ້າຈະຢູ່ກັບຄອບຄົວ ແລ້ວກະເຮັດອີ່ຫຍັງທີ່ຫຼາຍໆສິ່ງຫຼາຍຢ່າງ ຕົວເອງບໍ່ເຄີຍເຮັດມາກ່ອນນະ. ແລະນີ້ກະເປັນຄຳຖາມທີ່ແຈັກກີ້ຈະໄປຖາມທຸກຄົນເນາະ ກະຄື ຖ້າວ່າຮູ້ວ່າຕົວເອງຈະຕາຍພາຍໃນ7 ວັນນັ້ນ ທຸກຄົນຈະເຮັດຫຍັງເປັນສິ່ງທຳອິດເນາະ? ໄປເລີຍ. ສາມຢ່າງເນາະ ໜຶ່ງກະເຄຍນຳພໍ່ນຳແມ່ກ່ອນເນາະ ສອງ ເຄຍນຳພໍ່ນຳແມ່ ໄປທ່ອງທ່ຽວເນາະ ແລ້ວກະ shopping spree. ໂອ້ That's it. ພາຍໃນ7 ມື້ເລີຍ. ພາຍໃນ7 ມື້. ໂອເຄ that's all. ໄປຫາຂອງແຊບໆກິນ ໄປເລາະທ່ຽວເລາະຫຼິ້ນ ໃຫ້ຊີວິດແຮັບປີ ເພາະວ່າອີກບໍ່ດົນກໍຊິຕາຍແລ້ວ ປະມານນັ້ນ. ສິ່ງແລກ ຢາກມີແຟນກ່ອນ ຢາກຊຶມຊັບຄວາມ ການມີແຟນ ຢ່າງໜ້ອຍກະຕາຍກະຍັງມີແຟນຊີ້ນະ. ໄປທ່ຽວກັບຄອບຄົວ ໃຊ້ເງິນທີ່ຫາກ່ອນຕອນນີ້ ໂອເຄ ຈັ່ງໃດກະຊິຕາຍເດ້ ຫາເງິນຫຼາຍ. ໃຊ້ຊີວິດກັບຜູ້ຊາຍຄົນໜຶ່ງ ເອົ້າ ຊຶ່ງເປັນຜູ້ຊາຍທີ່ແບບວ່າ ທີ່ມີແບບໃຝ່ຝັນ ຢາກໃຊ້ຊີວິດກັບລາວ ໜຶ່ງມື້ກໍຍັງດີ 2 ຊົ່ວໂມງກໍຍັງດີ. ຖ້າຮູ້ວ່າຕົວເອງຈະຕາຍໃນ7 ມື້ ສາມຢ່າງທີ່ຈະເຮັດກໍຄືຊິແມ່ນໃຊ້ເວລາກັບຄົນທີ່ຮັກເນາະ ໃຫ້ມັນຄຸ້ມຄ່າທີ່ສຸດ ເພາະເຮົາມີເວລາແຕ່7 ມື້. ອັນທີສອງ ໜ້າຈະໄປທ່ຽວບ່ອນທີ່ຕົວເອງຢາກໄປ ແລ້ວກໍບໍ່ເຄີຍໄປ ບ່ອນທີ່ແບບຄິດຝັນໄວ້ວ່າ ເຮົາຢາກໄປ ເຊິ່ງກໍບໍ່ໄດ້ໄປຄົນດຽວ ແຕ່ວ່າຕ້ອງໄປກັບຄົນທີ່ເຮົາຮັກ ແລ້ວເຮົາກໍຢາກຢູ່ນຳ. ແລ້ວອັນສຸດທ້າຍ ອັນທີສາມ ໜ້າຈະເປັນ ໜ້າຈະວາງແຜນຊີວິດອະນາຄົດໃຫ້ກັບຄົນທີ່ຍັງຢູ່ຕໍ່ໄປເນາະ ກໍຄືຄອບຄົວເຮົາ ຫຼືແບບອ້າຍນ້ອງຫຍັງ ຄົນທີ່ເຮົາຮັກເນາະ ກໍຄືຈະວາງແຜນໄວ້ໃຫ້ເຂົາເຈົ້າວ່າ ອາດຈະແບບໃຫ້ເຂົາເຈົ້າໃຊ້ຊີວິດຢູ່ຕໍ່ໄປແບບໃຫ້ໄດ້ດີທີ່ສຸດ ແບບທີ່ແບບ ເຮົາບໍ່ຢູ່ແລ້ວຫັ້ນນະ. ຂໍ້ທີໜຶ່ງກໍຄືວ່າ ຈະນຳໃຊ້ເງິນທີ່ຫາມາທັງໝົດຫັ້ນນະ ເຮັດໃຫ້ຕົວເອງມີຄວາມສຸກ ບໍ່ວ່າຈະເປັນຊັອບປິງ ໄປທ່ຽວຫຍັງກໍແລ້ວແຕ່ເນາະ. ແລ້ວຂໍ້ທີສອງກໍຄື ອາດຈະໄປທ່ຽວສະຫງົບສະຕິອາລົມ ທຳໃຈໜ້ອຍໜຶ່ງ ຊິເອີ້ນທຳໃຈກໍບໍ່ແມ່ນ ກໍຄືວ່າໄປເຮັດໃນສິ່ງທີ່ຢາກເຮັດນະ ຂໍ້ທີສອງ. ແລະຂໍ້ທີສາມກໍຄືວ່າ ຈະຈັດ organize ງານຂອງຕົວເອງໃຫ້ມັນບໍ່ເດືອດຮ້ອນຄົນອື່ນ. ນີ້ແຫຼະ ສາມສິ່ງທີ່ສຳລັບປອນ ຄັນສົມມຸດວ່າປອນຮູ້ວ່າປອນຈະເກີດຫຍັງຂຶ້ນ ແລ້ວກະຈະກຽມໄວ້ ເພື່ອບໍ່ໃຫ້ລົບກວນຄົນອື່ນ ແລະບໍ່ຕ້ອງລຳບາກຄົນອື່ນເລີຍ. ປ້າ ມັນມີຫຼາຍຢ່າງແຮງທີ່ຢາກຈະເຮັດ. ອັນທີໜຶ່ງຫັ້ນ ຢາກກັບໄປຫາອັນຄົນທີ່ເຮົາຮັກທີ່ສຸດ. ໂອ້ຍ ໄດ້ເວົ້າແລ້ວຊິໄຫ້ ມັນເຊັນຊິທີບ. ຢ່າງທີສອງ ເງິນກໍບໍ່ມີຄວາມໝາຍປານໃດເດ້ 7 ມື້ສຸດທ້າຍ ຫຼືວ່າຍັງມີຄວາມໝາຍວະ? ເຮົາຕ້ອງໄປກິນອັນທີ່ເຮົາຢາກກິນເນາະ ເບິ່ງຈາກສະພາບຫຸ່ນ. ສາມາດນອນຊື່ໆເລີຍຈ້າ ລໍເວລາ ຈັ່ງໃດມັນກໍໄປລະ. ສາມຢ່າງທີ່ຢາກເຮັດ. ຊິເອົາທຸກເຫື່ອແຮງໃຈຫັ້ນນະ ສ້າງສິ່ງທີ່ໜ້າຈົດຈຳ ເຊັ່ນວ່າ ເຮັດເຄື່ອງຊຸດລາວ ຜ້າລາວຊີ້ນະ ສ້າງມໍລະດົກຕົກທອດໃຫ້ລູກໃຫ້ຫຼານ. ອັນທີສອງກໍຄິດວ່າຊິໃຊ້ເວລາຢູ່ກັບຄົນທີ່ເຮົາຮັກ ແລ້ວກໍຮັກເຮົາ ເຮົາຮັກກ່ອນຊະ ອັນຮັກເຮົານະອີກເລື່ອງໜຶ່ງ. ແລ້ວໂຕທີສາມກໍຄິດວ່າ ຊິເອົາເຄດິດທັງໝົດທີ່ເຮົາມີນີ້ນະ ໄປກູ້ເງິນຢູ່ທະນາຄານ ຈັ່ງໃດກໍບໍ່ໄດ້ໃຊ້ແນ່ນອນ ເພາະວ່າອີກ7 ວັນฉัນກໍຕາຍ. ມັນກໍຄິດຍາກຢູ່ເດ້ ມັນຖືວ່າເວລາສັ້ນເລີຍແຫຼະ ທີ່ວ່າຈະແບບຈັດການທຸກຢ່າງໃຫ້ແບບໃນຊີວິດໃຫ້ມັນລຽບລ້ອຍ. ແຕ່ວ່າຄັນຄິດເວລາເຫຼືອ7 ມື້ຫັ້ນນະ ໜ້າຈະທັກຫາທຸກຄົນ ໄປຫາທຸກຄົນທີ່ວ່າຮັກແພງ ແລ້ວກະທີ່ວ່າເຄີຍຊ່ວຍເຄີຍຫຍັງ ແລ້ວກະຈະບຸກເຄື່ອງບິນໄປເລີຍ ໄປທະເລ. ຄັນວ່າເຫຼືອເວລາ7 ມື້ ກະຂໍໃຊ້ເວລາແບບຈັກ3 ມື້ຢູ່ທະເລ ບາຍບາຍຢູ່ພຸ້ນເລີຍ. ສິ່ງແລກເລີຍທີ່ຢາກຈະເຮັດແມ່ນຢາກຢູ່ກັບຄອບຄົວໃຫ້ເຕັມທີ່ທີ່ສຸດ ນະຕອນນັ້ນ. ແລ້ວກະສິ່ງທີສອງທີ່ຢາກເຮັດກະແມ່ນຢາກໄປຊ່ວຍເຫຼືອ ຫຼືວ່າມີສ່ວນຮ່ວມກັບການຊ່ວຍເຫຼືອເດັກນ້ອຍ ເພາະວ່າຊາຣາເປັນຄົນທີ່ວ່າເຮັດວຽກກ່ຽວກັບເດັກນ້ອຍຢູ່ແລ້ວເນາະ ກໍຢາກເຮັດສິ່ງນີ້ເພື່ອເປັນສິ່ງໜຶ່ງທີ່ວ່າຈະໄດ້ເຕີມເຕັມຄວາມຕ້ອງການຂອງຕົວເອງ. ໂດຍ ແລ້ວກະສິ່ງສຸດທ້າຍແມ່ນຢາກໄປທີ່ທີ່ໜຶ່ງ ບ່ອນທີ່ວ່າຕົວເອງສະບາຍໃຈ ແລ້ວກະໜ້າຈະຢູ່ຫັ້ນຈົນຮອດມື້ສຸດທ້າຍທີ່ວ່າຈະໄດ້ມີຊີວິດຢູ່. ຄືສິ່ງແລກຄືຢາກກອດຄົນທີ່ເຮົາຮັກ ທຸກຄົນທີ່ເຮົາຮັກຢາກກອດ ເພາະວ່າການກອດນີ້ມັນຈະເປັນການທີ່ແບບ ການສຳຜັດທີ່ຈະແບບສາມາດສື່ຄວາມຮູ້ສຶກທີ່ແທ້ຈິງໄດ້ຊີ້ນະ. ແລ້ວກະອັນທີສອງທີ່ຢາກເຮັດກໍຄື ເຫຼືອເວລາ7 ມື້ຊິພໍບໍ່? ຢາກໄປເບິ່ງແສງເໜືອຢູ່ໄອສແລນ ເພາະວ່າ ເຄີຍຄິດຢາກໄປເບິ່ງແຮງ ທີ່ວ່າແພລນໄວ້ແລ້ວເທື່ອໜຶ່ງ ແຕ່ວ່າໂຄວິດມາກໍເລີຍບໍ່ໄດ້ໄປ ກໍເລີຍຮູ້ສຶກເສຍດາຍແດ່. ສຳລັບແດນເອງແມ່ນຈະເອົາເງິນທັງໝົດແມ່ນໄປຊື້ປະກັນໄພຊີວິດໄວ້ເພື່ອຄົນທາງຫຼັງ ໂດຍ ເພື່ອຄົນທາງຫຼັງ ແລ້ວແບ່ງອີກສ່ວນໜຶ່ງໄປເຮັດບຸນ. ແນ່ນອນລະ ຊັບສິນເຮົາບໍ່ສາມາດເອົາໄປໄດ້ ແຕ່ວ່າຄວາມດີຂອງເຮົານະ ສາມາດເອົາໄປໄດ້. ໂດຍ. ຕອບຍາກ ເພາະວ່າໜ້າຈະເຮັດສິ່ງທີ່ຕົວເອງບໍ່ເຄີຍເຮັດ ແຕ່ກໍຍັງບໍ່ຮູ້ວ່າຕົວເອງບໍ່ເຄີຍເຮັດຫຍັງແດ່. ແຕ່ວ່າໜ້າຈະ ອັນໜຶ່ງ ໜ້າຢູ່ກັບຄອບຄົວ ເພາະວ່າບໍ່ຄ່ອຍໄດ້ຢູ່ຄອບຄົວ ເພາະວ່າໄປຮຽນນອກແມ່ນບໍ່? ໜ້າຢູ່ຄອບຄົວ ໄປທ່ຽວ ໃຊ້ເວລາຄອບຄົວ ກະເຮັດໃນສິ່ງທີ່ເຮົາບໍ່ເຄີຍເຮັດ. ຮູ້ແຫຼະ ເອັນຈອຍຊີວິດ ກະຍອມຮັບວ່າຕົວເອງຈະຕາຍແລ້ວ ກະເອັນຈອຍໄປຈົນຮອດວິນາທີສຸດທ້າຍ ປະມານນີ້. ໂດຍສຳລັບໜູເນາະ ຄິດວ່າໜູຈະໃຊ້ເວລາທີ່ເຫຼືອຢູ່ນຳຄອບຄົວ ແລະ ຄົນທີ່ເຮົາຮັກ ແລະ ອີກຢ່າງໜຶ່ງທີ່ໜູຢາກເຮັດກໍຄື ນຳເງິນທັງໝົດທີ່ມີໄປຊ່ວຍເຫຼືອເດັກນ້ອຍ ຫຼື ຄົນທີ່ທຸກຍາກເນາະ ທີ່ດ້ອຍໂອກາດ. ໂດຍຮູ້ສຶກວ່າອັນນັ້ນເປັນສິ່ງທີ່ໜູຢາກເຮັດ ຖ້າເຫຼືອເວລາແຄ່ 7 ມື້. ໄປເຮັດກິດຈະກຳ ກໍຖ່າຍຮູບອີ່ຫຍັງ. ທີ່ເບົາຜົວ ເອົາກ່ອນໂອ ແບບປະມານ 10 ນາທີຊີ້ນະ ແບບ ແມ່ນ ຢາກດ່າໃຜກໍຊິໂທ ເພາະວ່າຈັ່ງໃດກໍຊິຕາຍລະເດ້ ກໍດ່າແລ້ວກໍຕາຍເລີຍ ແລ້ວກໍແລ້ວ. ມຶງນີ້ຫຼາຍເທື່ອລະເດີ ກູອົດບໍ່ໄດ້ລະເດີ ຊາດໜ້າກູຊິກັບມາຍ່ອງມຶງ ປະມານນັ້ນ. ໂອເຄ ໃຊ້ເວລາຢູ່ກັບຄອບຄົວຫັ້ນແຫຼະ ໃຫ້ມັນດີທີ່ສຸດ. ໃນອະນາຄົດທີ່ວ່າຄວາມຝັນທີ່ເຮົາເຮັດໃນອະນາຄົດນະ ຄືຊິເຮັດບໍ່ທັນ. ຢາກຖືກເລກ ແມ່ນຈັ່ງໃດ. ເອົ້າ ກໍບອກຮັກຄົນທີ່ຮັກ. ຂອບໃຈເດີທີ່ຜ່ານເຂົ້າມາໃນຊີວິດຂ້ອຍ ຂ້ອຍມີຄວາມສຸກຫຼາຍ. ໄປຂໍນອນ ແລ້ວກໍວ່າຢາກລອງຈີບເຈນນີ້ແບລັກພິງເບິ່ງວ່າຊິຕິດບໍ່. ຄວາມຝັນ ຄວາມຝັນ. ຢູ່ນຳຄອບຄົວຫຍັງແຫຼະ ແລ້ວກໍພາຄອບຄົວໄປທ່ຽວບ່ອນແບບງາມໆ ບ່ອນທີ່ບໍ່ເຄີຍໄປ ແລ້ວກໍກິນອາຫານແຊບໆ ແລ້ວກໍໃຊ້ເວລາຢູ່ນຳກັນ. ຜູ້ບ່າວບໍ່ ໃຫ້ເຂົາເຈົ້າມີຊີວິດຕໍ່ໄປເດ້ ເພາະວ່າເຮົາບໍ່ຢູ່ລະເດ້. ສົ່ງຕໍ່ຄວາມສຸກໃຫ້ແກ່ຜູ້ບ່າວ. ແລ້ວເຈົ້າເດ ຈະເຮັດຫຍັງເປັນສິ່ງທຳອິດ ຖ້າຮູ້ວ່າຕົວເອງຈະຕາຍພາຍໃນ 7 ວັນ? ຢ່າລືມຄອມເມັນມາຫຼິ້ນນຳກັນເດີ ແລະ ຝາກຕິດຕາມວ່າຄລິບໜ້າເຮົາຈະມາຖາມຄຳຖາມກ່ຽວກັບຫຍັງ. ບາຍບາຍ.